ເອົານີ້ແຫຼະລຸງ ມື້ນີ້ກໍຄຸຍກັບເຈົ້າເລື່ອງເທພື້ນຫ້ອງຄົວໃຫ້ນ້ອງແຕນີ້ແຫຼະ ເພາະວ່າມັນມີສອງຫ້ອງເນາະ ມັນມີຫ້ອງນີ້ຫ້ອງຄົວ ຫ້ອງນັ້ນຫ້ອງນອນຫັ້ນນະ ແລະ ທີ່ນີ້ເຮົາຊິໃຫ້ທາງເຈົ້າກໍ່ຂຶ້ນນະ ກ້ອນໜຶ່ງ ກ້ອນໜຶ່ງ ໂອ້ ກ້ອນໜຶ່ງ ແລ້ວເອົາດິນເຂົ້າ ແລ້ວເອົາດິນເຂົ້າ ເພາະວ່າເຮົາຊິກໍ່ຫຼາຍກ້ອນນະ ມັນລຳບາກຕອນເອົາດິນ. ດິນນີ້ເຈົ້າຫາຄົນມາແກ່ວ່າ ຄືດິນນີ້ ປັດຈຸບັນນີ້ມັນບໍ່ມີຄົນຈົກຂາຍຫັ້ນນະ ເຮືອນນີ້ 5 ຄູນ 5 ເນາະ. ໂດຍ. ທາງລຸງທີ່ຕີປະມານເທົ່າໃດຫັ້ນນະ? ໄມ້ ເອົາເວົ້າພື້ນໄມ້ກ່ອນເນາະ. ຄືຝານີ້ເອົາໄມ້ໂຊລາ ຕີເຊັນແລ້ວກໍໃຊ້ໄມ້ໂຊລາຂຶ້ນ ບໍ່ມີກໍ່ຫັ້ນນະ ມີແຕ່ວ່າເທພື້ນ. ໄມ້ 48 ໄມ້ 48 ກະວ່າຈັກໂຕລຸງ? ມາຖາມຄ່າສ້າງມື້ນີ້ ບາງທີມື້ອື່ນເຮົາອາດຈະໄດ້ສັ່ງອຸປະກອນກໍເປັນໄປໄດ້ຫັ້ນນະ. ຫ້ອງລະ 50 ເຊັນໄດ້ບໍ່? 50 ເຊັນນີ້ນະ ແຕ່ນີ້ມານີ້ 50 ເຊັນນີ້ ຫ້ອງແປດໂຕ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແປດ ສາມ ແປດ ຫົກ 48 48 ໂຕ ຈັກແມັດອັນນະ? 3 ແມັດ 3 ແມັດ 20. 3 ແມັດ 20 ມັນມີໄວ້ແຕ່ 4 ແມັດ ເຮົາກໍໄລ່ 4 ແມັດເລີຍຫັ້ນແຫຼະ. 4 ແມັດ. ໄລ່ເພື່ອວົງກົບເນາະ. ວົງກົບ ວົງກົບ ວົງຢ້ຽມເຮົາໄປໃສ່ບໍ່ ຫ້ອງນອນ? ວົງຢ້ຽມສອງປ່ອງຢູ່ພຸ້ນ. ຕ້ອງໃສ່ວົງຢ້ຽມນຳ. ແມ່ນ ວົງຢ້ຽມສອງບານຢູ່ຂ້າງນັ້ນ. ກໍໃນເມື່ອເຮົາຕົກລົງກັນໄມ້ 48 ນີ້ປະມານ 50 ໂຕເນາະລຸງ. ໄມ້ໂຊລານີ້ປະມານ 10 34 ເນາະ. ຫຼືວ່າເອົາ 15 ກໍໂອເຄເນາະ ເຜື່ອໄວ້ຫັ້ນນະ. ເວົ້າເລື່ອງລາຄົງລາຄາບາດນີ້ຫັ້ນນະ. ແລ້ວໝົດ ເສັດສິ້ນ ເສັດສິ້ນ ພ້ອມເຂົ້າຢູ່ເລີຍ. ຂໍເປັນ 12,000 ໄດ້. 12 ເນາະ. ອັນນີ້ເວົ້າເພື່ອຕໍ່ ຫຼືວ່າເພິ່ນໂອເຄເລີຍກໍໂອເຄເນາະ. ໂດຍ ໂດຍ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເອັນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວເອັນອີກແລ້ວ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງແຕເພິ່ນອີກຄືເກົ່າເດີພີ່ນ້ອງເອີຍ. ກະພໍດີວ່າຫຼັງຈາກທີມງານທາງຊ່າງແກ້ວເພິ່ນມາທຳຫ້ອງນ້ຳຂອງນ້ອງແຕເນາະພີ່ນ້ອງເນາະ ກະຖືວ່າເພິ່ນນະລົງມືເປັນທີ່ລຽບຮ້ອຍ. ຫຼັງຈາກທີ່ເພິ່ນລົງມືທຳຫ້ອງນ້ຳຂອງນ້ອງແຕ ແລະ ທີນີ້ບ່າວເອັນນະນີ້ແຫຼະ ຈະຖາມລາຄາເລື່ອງຄ່າສ້າງຫ້ອງຄົວກັບຫ້ອງນອນຂອງນ້ອງແຕນີ້ແຫຼະ ວ່າທາງລຸງເພິ່ນຊິວ່າລາຄາສ່ຳໃດເນາະພີ່ນ້ອງເນາະ ແລະ ກະຈະໃຫ້ທາງລຸງລາວນະລວມລາຄາຄ່າວໆ ແບບວ່າອຸປະກອນເນາະພີ່ນ້ອງ ອຸປະກອນທີ່ເຮົາຊິຊື້ມານະ ວ່າມັນຈະເບິດປະມານເທົ່າໃດເທົ່າໃດ ຫັ້ນແຫຼະເນາະພີ່ນ້ອງເນາະ. ເອົາ ກະຊັ້ນກະເພື່ອບໍ່ເປັນການຊັກຊ້າເສຍເວລາ ບ່າວເອັນກະຈະໄດ້ໄປຖາມທາງລຸງແກ້ວວ່າ ເພິ່ນຈະໄລ່ລາຄາອຸປະກອນທັງໝົດທັງມວນປະມານຄ່າວໆ ວ່າຈະຕົກຢູ່ປະມານຈັກລ້ານ ຫັ້ນແຫຼະເນາະພີ່ນ້ອງເນາະ. ເອົາ ກະຊັ້ນກະໄປພູດໄປຄຸຍນຳລຸງເພິ່ນເລີຍເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາທາງບ້ານນ້ອງແຕເພິ່ນ ກຳລັງຈາກທີ່ບ່າວເອັນອອກໄປກິນເຂົ້າ ກັບເຂົ້າມາບາດນີ້ກໍ ໂອ້ ຖືວ່າທາງຊ່າງເພິ່ນກໍຖືວ່າຕັ້ງເສົາຫ້ອງນ້ຳນ້ອງແຕຂຶ້ນເປັນທີ່ລຽບຮ້ອຍເນາະພີ່ນ້ອງເນາະ. ເພິ່ນກະວ່າປະມານ 3 ມື້ 4 ມື້ໜ້າຈະເສັດສິ້ນເນາະ. ກະຄືມື້ນີ້ຫຼັງຈາກທີ່ຊ່າງເຂົ້າມາ ຫຼືວ່າທີມງານຊ່າງແກ້ວເຂົ້າມາ ບ່າວເອັນກະຊິໄດ້ຄຸຍນີ້ແຫຼະເນາະພີ່ນ້ອງເນາະ ເລື່ອງຄ່າຊ່າງ ເພາະວ່າມັນກະຍັບໝໍ້ຈໍ້ຈັ້ນເຂົ້າມາແລ້ວ ລະດູການເຮັດໄຮ່ເຮັດນາ ເພາະວ່າບ່າວເອັນກໍຕ້ອງເຮັດໄຮ່ເຮັດນາຫັ້ນແຫຼະ ກໍເລີຍວ່ານີ້ແຫຼະ ຢາກຟ້າວເຮັດໃຫ້ມັນແລ້ວ ຫຼືວ່າລີບທຳໃຫ້ມັນແລ້ວ ໃຫ້ມັນເສັດສິ້ນເນາະ. ຖືວ່າມື້ນີ້ເພິ່ນໜ້າຈະໄດ້ເທຄານຢູ່ ເລື່ອງຫ້ອງນ້ຳຂອງນ້ອງແຕເນາະພີ່ນ້ອງເນາະ ຖືວ່າໂອເຄ. ທີມງານຊ່າງກໍຈະມີຈັກຄົນ ໜຶ່ງ ສອງ ສາມ ສີ່ ຫ້າ ດຽວບ່າວເອັນຈະໄປຄຸຍກັບທາງລຸງເພິ່ນກ່ອນບາດນີ້ ວ່າກັ້ນຫ້ອງພ້ອມ ແລ້ວກໍມີຫ້ອງຄົວເນາະພີ່ນ້ອງເນາະ ເທພື້ນ ເພິ່ນຈະຕັ້ງຂຶ້ນໃນລາຄາເທົ່າໃດຫັ້ນແຫຼະ ເວົ້າງ່າຍໆກໍໄດ້. ແລະທີມງານສາຍຈວດມີແຕ່ໄວລຸ້ນເນາະພີ່ນ້ອງເນາະ. ເອົາ ສະບາຍດີເດີທີມງານຊ່າງເຮົາ. ໂດຍ ສະບາຍດີ. ເອົາແຫຼະ ໄດ້ຫຍັງມາອັນນີ້ນະ ຄືວ່າບໍ່ມີໄຟຟ້າ ຄືຖືມາຫຍັງອັນນີ້? ເຈົ້າເຮັດເອງບໍ່? ອໍ ເອົາ ສະບາຍດີລຸງ. ສະບາຍດີ. ໂອ້ ບໍ່ໄດ້ເຫັນກັນແຕ່ດົນເນາະ. ໂດຍ ໂດຍ ຫຼາຍເດືອນເຕີບເດ້ ບໍ່ແມ່ນເກືອບເປັນປີພຸ້ນບໍ່ຈັກ. ເກືອບປີແລ້ວ. ຮະ? ຮອດປີ. ເກືອບແລ້ວ. 4-5 ເດືອນແລ້ວ. ກວ່າໄດ໋ລຸງ. ໂອ້ ບໍ່ກວ່າ. ແຕ່ປີກາຍນີ້ພຸ້ນ. ຮອດໄດ໋ເນາະ. ຂ້ອຍຈື່ໄດ້ຢູ່ນະ ຊ່ວງແລງໆນີ້ແລ້ວ ຊ່ວງເຮັດບຸນແຈກັນ ພໍ່ເຂົາເບົາອີ່ຫຼີ ກໍພົບກັບເຈົ້າຢູ່. ໂອ້ຍ ພົບຢູ່ເຮືອນເບົາອີ່ຫຼີ ເຮົາກໍບໍ່ໄລ່ຕົວນັ້ນ. ພົບຢູ່ໃນໜ່ວຍງານນີ້ ແມ່ນ ປີກວ່າແລ້ວ. ແມ່ນໆ ຢູ່ໃນໜ່ວຍງານນີ້ປີແລ້ວ. ແມ່ນ ເປັນປີແລ້ວ ຄົບປີນະ ຊ່ວງແດດໆນີ້. ເຫັນວ່າຢູ່ໃນຫັ້ນ ພົບກັນຢູ່. ແມ່ນໆ ເອົາ ນີ້ແຫຼະລຸງ ມື້ນີ້ກໍຄຸຍກັບເຈົ້າເລື່ອງເທພື້ນຫ້ອງຄົວໃຫ້ນ້ອງແຕນີ້ແຫຼະ ເພາະວ່າມັນມີສອງຫ້ອງເນາະ. ມັນມີຫ້ອງນີ້ຫ້ອງຄົວ ຫ້ອງນັ້ນຫ້ອງນອນຫັ້ນນະ. ແລະທີນີ້ເຮົາຊິໃຫ້ທາງເຈົ້າກໍ່ຂຶ້ນນະ ກ້ອນໜຶ່ງ ກ້ອນໜຶ່ງ. ໂອ້ ກ້ອນໜຶ່ງແລ້ວເອົາດິນເຂົ້າ ແລ້ວເອົາດິນເຂົ້າ ເພາະວ່າເຮົາຊິກໍ່ຫຼາຍກ້ອນນະ ມັນລຳບາກຕອນເອົາດິນ. ດິນນີ້ເຈົ້າຫາຄົນມາແກ່ວ່າ ຄືດິນນີ້ ປັດຈຸບັນນີ້ມັນບໍ່ມີຄົນຈົກຂາຍຫັ້ນນະ ແລະຈຳເປັນທີ່ເຮົາຊິຫາລົດໄຖແຖວນີ້ຫັ້ນນະ ຖ້າວ່າມີຫັ້ນນະ ກໍເລີຍ ມັນກໍຕ້ອງຫານຳຜູ້ມີດິນນັ້ນແຫຼະ. ແມ່ນ ຜູ້ມີດິນໃກ້ໆ ປະມານນີ້ເນາະ ຂຸດມາໃສ່ນະ. ຄືດິນໂຕນີ້ນະ ມັນບໍ່ພໍ ບໍ່ພໍ ໜ້ອຍດຽວໄດ້ແຕ່ແຈຂ້າງນີ້ແຫຼະນີ້. ເອົາ ກະເຮືອນນີ້ 5 ຄູນ 5 ເນາະ. ໂດຍ. ທາງລຸງຊິຕີປະມານເທົ່າໃດຫັ້ນນະ? ໄມ້ ເອົາເວົ້າພື້ນໄມ້ກ່ອນເນາະ. ຄືຝານີ້ເອົາໄມ້ໂຊລ່າ ຕີເຊັນແລ້ວກໍໃສ່ໄມ້ໂຊລ່າຂຶ້ນ ບໍ່ມີກໍ່ນະ ມີແຕ່ວ່າເທພື້ນ. ໄມ້ 48 ໄມ້ 48 ກະວ່າຈັກໂຕລຸງ? ດຽວລອງວັດເບິ່ງກໍໄດ້ຫັ້ນນະ. ຈະໃຫ້ລຸງໄລ່ໄມ້ 48 ໃຫ້ເລີຍ. ບາງທີອັນ ມາຖາມຄ່າສ້າງມື້ນີ້ ບາງທີມື້ອື່ນເຮົາອາດຈະໄດ້ສັ່ງອຸປະກອນກໍເປັນໄປໄດ້ຫັ້ນນະ. ຫ້ອງລະ 50 ເຊັນໄດ້ບໍ່? 50 ເຊັນນີ້ນະ ແຕ່ນີ້ມານີ້ 50 ເຊັນນີ້ ແມ່ນ ໜ້າຊິໄດ້ຢູ່. ຕົວນີ້ໄປຈັກແມັດ? 4 ແມັດ. 5 5 ແມັດ. 5 ຄູນ 5 ນະ. ໜຶ່ງ ສອງ ສາມ ສີ່ ຫ້າ ຫ້າເປັນຫົກ ຫ້ອງແປດໂຕ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແປດ ສາມ ແປດ ຫົກ 48 48 ໂຕ ແປດ ຫົກ 48. ສົມມຸດວ່າໄມ້ມັນເທິງບໍ່ຊີ້ ໄມ້ 4 ແມັດບໍ່ ຫຼືໄມ້ 5 ແມັດ? 4 ແມັດ. ເອົ້າ ວັດເບິ່ງດູລຸງ ເພາະວ່າມັນຕົກຢູ່ 3 ແມັດປາຍ ເພາະວ່າເຮົາ ເພື່ອເຮົາເທພື້ນເນາະ. ໂດຍ. ເອົ້າ ວັດເບິ່ງ ເກາະໃສ່ເທິງກໍໄດ້. ເພາະວ່າມັນເທິງ ເພາະວ່າເຮົາກໍໄລ່ໃຫ້ມັນເຫຼືອນຳເລັກນຳນ້ອຍຫັ້ນນະ. ຄືລົມແທ້ວະ ລົມແທ້ເນາະ. ເກາະເທິງແລ້ວນະ. ຈັກແມັດອັນນະ? 3 ແມັດ 3 ແມັດ 20 3 ແມັດ 20 ມັນມີໄມ້ແຕ່ 4 ແມັດ ເຮົາກໍໄລ່ 4 ແມັດເລີຍຫັ້ນແຫຼະ. 4 ແມັດ. ຄືໄມ້ 48 ນີ້ໄລ່ຄ່າວໆ ປະມານ 48 48 ວັດຂັ້ນກາງອີກ ເປັນໄດ້ 50 ປາຍໂຕນະເນາະ. ແມ່ນ. ເອົາຈັກ 56 ເນາະ. ແມ່ນ. ປະມານນັ້ນແຫຼະ. 56 ຫຼືວ່າ 60 ບໍ່? 50 ກໍໄດ້ 50 ໜ້າຈະ 50 ເນາະ. 50 ເພາະວ່າເຮົາຊິໄດ້ໃສ່ວົງກົບ. ແມ່ນ ໄລ່ເພື່ອວົງກົບເນາະ. ວົງກົບ ວົງຢ້ຽມເຮົາເປັນຜູ້ໃສ່ບໍ່ ຫ້ອງນອນ? ວົງຢ້ຽມສອງປ່ອງຢູ່ພຸ້ນ. ເຮົາຕ້ອງໃສ່ວົງຢ້ຽມນຳ. ແມ່ນ ວົງຢ້ຽມສອງບານຢູ່ຂ້າງນັ້ນ. ປະມານ 50 ໂຕ. 50 ໂຕໄດ້ເນາະ. 50 ໂຕກໍເບິດຫຼາຍເຕີບເລີຍເນາະ. ແມ່ນ. ເອົ້າ ກາໄມ້ໂຊລ່າຈັກຕັບບັດນີ້ລຸງ? ຕັບ ຕັບໜຶ່ງມັນມີຫ້າບໍ່? ຕັບໜຶ່ງມີຫ້າແຜ່ນ ມີແມັດໜຶ່ງນະ. ປະມານ 13 14 ຕັບນີ້ແຫຼະ. 13 14 ຕັບເນາະ. 14 ເອົາ 14 ຕັບກໍໄດ້. ເພາະວ່າເຮົາມາຂັ້ນອອກ ແລ້ວກໍມີບລັອກນັ້ນແຫຼະ. ແມ່ນ ຄືເຮົາອັດມືດເບິດດ້ານນະ ອັດມືດເບິດນະ. ມີແຕ່ວ່າອັນ ຖ້າວ່າເຮົາຈະເຮັດອັນໄມ້ພະແນງຢູ່ເທິງກໍມີແຕ່ວ່າເທົ່ານັ້ນຫັ້ນນະ. ຖ້າວ່າມັນ ເຮົາແອ້ມກໍພໍແລ້ວ ເຮົາກໍດີດໄປທັດແຫກເອົາກໍໄດ້. ແຫກໄມ້ໂຊລ່າ ໄປໃສ່ກໍໄດ້ເນາະ. ມັນເຮັດດິ້ວໄມ້ດິ້ວກໍໄດ້. ເພາະມັນຢູ່ເທິງແລ້ວມັນກໍງາມໃນແບບຂອງມັນເນາະ. ແມ່ນ. ມັນກໍງາມອີກເດ້. ແຕ່ວ່າຊິໄດ້ໃຊ້ໄຟນະ ຢາກແຫກງ່າຍ. ໃຊ້ໄຟກໍຊິຫາແລະ ເຊົ່າພຸ້ນແຫຼະ ເຊົ່າບ້ານເຊົ່ານາພຸ້ນແຫຼະ. ແມ່ນແຫຼະ ຄັນວ່າມັນຈຳເປັນກໍໄດ້ເຊົ່າຫັ້ນແຫຼະ. ວ່າເຫັນເພິ່ນຢູ່ ກໍຂໍໄຟນຳເພິ່ນຫັ້ນແຫຼະ ຈ່າຍຄ່າໄຟໃຫ້ເພິ່ນ. ແຕ່ບັນຫາສາຍໄຟຂອງເທິງບໍ່ ເທົ່ານັ້ນແຫຼະ. ເທິງ ເທິງເນາະ. ເທິງ ເພາະວ່າສາຍໄຟຂ້ອຍມີປະມານ ເຮືອນໄອ້ນາງ ປະມານ 100 ແມັດ. ໂອ້ ຄັນ 100 ແມັດນີ້ກາຍ ເຮືອນໄອ້ນາງນີ້ກໍປະມານ 70 ເນາະ. ຫຼືວ່າບໍ່ຮອດ? 50 60 50 60 ເນາະ. ປະມານ 70 ໄດ້ມານີ້ເນາະ ຫຼືວ່າ 60 ກະບໍ່ຮອດ 100 ແມັດ. ອາດຊິເຖິງຢູ່. ເຫັນລາວຢູ່ນັ້ນເດ້ ລົມກັນງ່າຍຢູ່ ສາວນາງນີ້ກໍເຄີຍພົບກັບເພິ່ນຢູ່. ແມ່ນ ເຮົາກໍ ແຕ່ບໍ່ໄດ້ມາເຮັດນອກເຮືອນເພິ່ນ ແຕ່ວ່າເຄີຍພົບເພິ່ນ. ແມ່ນ ເຮົາກໍຄຸຍກັບເພິ່ນ ຄ່າໄຟຈັ່ງຊັ້ນຈັ່ງຊີ້ກໍໂອເຄຢູ່ດອກ. ຄົນງານຂອງບໍ່ຕຽງເດ້. ເພິ່ນກໍເຊື່ອຂອງເຮົາຢູ່. ແມ່ນໆ ພໍລຸງແກ້ວນີ້ ໂອ້ ຄົນຮູ້ຈັກຫຼາຍເດ້ນີ້. ໂດຍໆ ເວລາກໍຮູ້ແລ້ວ. ແມ່ນໆ ມາດົງບາງແງວນີ້ ລຶ້ງວ່າເກືອບໝົດບ້ານໝົດລະ. ແມ່ນໆ ໃຜກໍວ່າຊ່າງແກ້ວ ຊ່າງແກ້ວແລ້ວ ມາດົງບາງແງວນີ້ ຮູ້ໝົດອັນນີ້ ປະຕູນີ້ກໍຮູ້ນີ້ ໃກ້ໆ ນີ້. ເອົ້າ ກໍໃນເມື່ອເຮົາຕົກລົງກັນໄມ້ 48 ນີ້ປະມານ 50 ໂຕເນາະລຸງ ໄມ້ໂຊລານີ້ປະມານ 34 ເນາະ ຫຼືວ່າເອົາ 15 ກໍໂອເຄເນາະ ເຜື່ອໄວ້ຫັ້ນນະ 15 ຍົກຕົວຢ່າງແບບວ່າມັນບໍ່ພໍມາແລ້ວມັນຍາກຫັ້ນນະ ໄລ່ທີ່ເສດໆ ດຳຕັບໄວ້ຫັ້ນນະ ແບບບໍ່ເປະປານໃດ ຄັນເປະນີ້ລົດເພິ່ນຊິບໍ່ມາສົ່ງ ດຳຕັບສອງຕັບນະ. ແມ່ນ ເຮົາຕ້ອງໄດ້ແກ່ເອງແລ້ວບັດນີ້. ແມ່ນ ເຈົ້າລົດຈັກແກ່ບໍ່? ໃຫ້ລົດຈັກແກ່ແລ້ວ ໃຫ້ນ້ອງຖ້ວຍທອງແຫຼະໄປຫາມທາງຫຼັງ. ຂ້ອຍຊິຂີ່ ຂ້ອຍຊິຂຶ້ນລົດຈັກ ແຕ່ໃຫ້ນ້ອງຖ້ວຍທອງຍ່າງຕາມຫຼັງຫັ້ນແຫຼະ ໄປຊັ້ນແຫຼະ. ແບກເອົາຢູ່ທາງຫຼັງນະ. ເອົ້າ ພີ່ນ້ອງເອີຍ ກໍຫຼັງຈາກທີ່ຄຸຍກັບລຸງແລ້ວ ບັດນີ້ ຄືປະຕູນີ້ມັນມີປ່ອງໜຶ່ງ ສອງປ່ອງ ສາມປ່ອງ ທັງປ່ອງອ້ຽມ ສາມໃບເດີ. ແລ້ວເວົ້າເລື່ອງລາຄົງລາຄາບັດນີ້ຫັ້ນນະ. ແລ້ວໝົດ ເສັດສິ້ນ ເສັດສິ້ນ ພ້ອມເຂົ້າຢູ່ເລີຍ. ຂໍເປັນ 12,000 ໄດ້. 12 ເນາະ. ອັນນີ້ເວົ້າເພື່ອຕໍ່ ຫຼືວ່າເພິ່ນໂອເຄເລີຍກໍໂອເຄເນາະ. ໂດຍໆ ຢ່າງເພິ່ນຕໍ່ໄດ້ ເອົ້າ ຢ່າງເພິ່ນຕໍ່ ເຈົ້າຫຼຸດລົງໄດ້. ເບິ່ງຫັ້ນແຫຼະ. ດຽວໄປຄຸຍກັບເພິ່ນກ່ອນເນາະ. ໂດຍໆ ແຕ່ວ່າປະມານ 12 ນີ້ ຖ້າວ່າຕີເປັນເງິນກີບເບິ່ງດູລຸງ. ແຕ່ລະ 7 ລ້ານ ກວ່າໄດ້ 7 ລ້ານ. 685 ຄູນ 12 8,220,000 ກີບ. 12 ນີ້ເນາະພີ່ນ້ອງ ຕົກຢູ່ 8,220,000 ກີບ. ເກັ່ງແຮງບ່າວຈິດນີ້. ໂອ້ຍ ຫົວຄອມພິວເຕີເນາະ. ລາວບໍ່ໄດ້ບີບນະເນາະ. ແມ່ນ ຈັກບໍ່ ລາວເວົ້າເລີຍ. ເພິ່ນໃສ່ເລີຍ ເພິ່ນວ່າຫັ້ນນະ. ຖືວ່າປະມານ 12 ເນາະພີ່ນ້ອງເນາະ. ກໍມີແຕ່ວ່າບ່າວແອນຈະໄປສະເໜີທາງຜູ້ຫຼັກຜູ້ໃຫຍ່ເພິ່ນຄືນ. ຖ້າວ່າເພິ່ນພ້ອມ ເຮົາກໍຊິມາສະເໜີລຸງແກ້ວ ຫຼືວ່າທາງນ້ອງຈ້ອຍຄືນ. ຈັກໜ້ອຍນ້ອງຈ້ອຍນ້ອຍໃຈຍ່າງເມືອເຮັດໃດ. ໂອເຄເນາະ. ກໍມີແຕ່ວ່າແບບເຮົາເວົ້າກັນຫັ້ນແຫຼະລຸງ. ກໍມີແຕ່ວ່າເທພື້ນ ແລ້ວກໍຕັ້ງເສົາຕົວນີ້ຂຶ້ນ. ຕັ້ງເສົາຕົວນີ້ຫາ ນ້ອງຈ້ອຍວ່າລາຄາ 10,000 ກີບ ບັດໜຶ່ງ ບັດເຕີມເງິນໜຶ່ງ ເພິ່ນວ່າ. ເສຍບັດເຕີມເງິນໃຫ້ນ້ອງຈ້ອຍອີກແລ້ວ. ບັດເຕີມເງິນໜຶ່ງ ເພິ່ນວ່າ ພິເສດເດ້ຕົວນີ້ເນາະ. ພິເສດກໍໃຫ້ນະ 10,000 ນີ້. ນ້ອງຈ້ອຍເອົາບໍ່? ເອົາຈ້ອຍ ບັດເຕີມເງິນເອົາ. ບໍ່ ໃຄຢູ່ບັດເຕີມເງິນ ຢ່າລອບັດໜຶ່ງນະ. ບັດໜຶ່ງ ມັນມີຫຼາຍບັດເດ້. ບັດໜຶ່ງ. ຮະ ກໍມີແຕ່ວ່າຄຸຍໂອເຄເນາະລຸງ. ເພິ່ນວ່າຫຼາຍໆຄົນກໍຢາກວ່າສາມກ້ອນພຸ້ນແຫຼະລຸງ ແຕ່ວ່າເຮົາພັດມັນບັນຫາເລື່ອງດິນ ກ້ອນໜຶ່ງກະ ມັນກໍລະດັບພີ້ຕິເນາະ ພີ່ເນາະ. ເວລາທີ່ເຮົາເທແລ້ວເຮົາຕີໄມ້ແບບອັນກວມແລ້ວວ່າອິດບລັອກເນາະ ມັນກໍກາຍຂຶ້ນໄປປະມານ 3-4 ເຊັນເນາະ. ປະມານນັ້ນແຫຼະ. ແມ່ນແຫຼະ ແມ່ນໆ. ເອົາຕົວນີ້ເຂົ້າໂພດເນາະ. ແມ່ນໆ ເພິ່ນເອົາມັນບໍ່ເຊິ່ງຫັ້ນນະ. ພີ້ເດ້ ພີ້ແລ້ວ ເພິ່ນຊື້ກັບຮ່ອງສັງກະສີແທ້ ສັງກະສີບໍ່ໄດ້ສາຄັກເທົ່າໃດເນາະ. ແມ່ນໆ ເຮົາຕ້ອງມາຕັ້ງພີ້ເດ້. ແມ່ນແຫຼະ ມັນໄດ້ເຊິ່ງກັບເສົາຕົວນັ້ນ ເຫັນເອົາວ່ອມກໍມັນກໍວ່ອມແຫຼະ ພາວ່ອມເນາະ. ມັນບໍ່ຄືເດ້ເນາະ. ເອົາຕາມສາກສັງກະສີນີ້ແຫຼະ. ແມ່ນ ເອົາຕາມສາກມັນຫັ້ນແຫຼະ. ກໍມີແຕ່ວ່າ ຄືປູນນີ້ປະມານ 10 ສອບພໍບໍ່ລຸງ? 10 ສອບ ບາງ ບາງບໍ່? ບາງ ປະມານ ເອົາປະມານຈັກສອບ? ເອົາ 12 ຊະ. 12 ແລ້ວທັງກໍ່ ບັດນີ້ທັງກໍ່ເດ້ 14 ເນາະ. ເອົາ 14 14 15 ບໍ່? ເອົາ 15 15 ສອບ ແລ້ວກໍ່ພ້ອມໄປ. 15 ສອບເນາະ. 15 ສອບ. ຊາຍແນວລະເຄິ່ງເນາະ. ແຮ່ຊາຍແນວລະເຄິ່ງພໍບໍ່? ພໍແນວລະເຄິ່ງ. ຄັນແມ່ນແນວລະເຄິ່ງພໍກໍເອົາແນວລະເຄິ່ງຫັ້ນນະ. ແມ່ນ ເຮົາເບິ່ງວ່າເຮົາໄດ້ໄປເທພື້ນກັບກອກກ້ອນດຽວຊື່ ແມ່ນໆ ມີເທພື້ນກັບກອກກ້ອນດຽວຫັ້ນນະ. ມັນກໍບໍ່ໄດ້ຫຼາຍດອກ. ກໍຖືວ່ານີ້ແຫຼະ ພີ່ນ້ອງເອີຍ ກໍຖາມທາງລຸງແກ້ວລາວ ເພາະວ່າເຫດຜົນທີ່ຢາກຖາມ ໜຶ່ງມາລາວມາເຮັດງານໂຕນີ້ ແລ້ວກໍແບບວ່າ ຖ້າວ່າເຮົາລົງມືກໍໃຫ້ເພິ່ນແບ່ງກັນມາເຮັດໂຕນີ້ນະ ມັນກໍສະດວກ ຄົນງານວ່າຊີ້ ມັນກໍຊິຕຳມືກັນພຸ້ນແຫຼະແນວນີ້ນະ. ຂະໜາດນ້ອງ ມາແລ້ວບໍ່ໄຜໄດ້ກິນມາເດ້. ແມ່ນ ດຽວກັບວານນີ້ແຫຼະ. ນ້ອງສາຍຫຼ້າບໍ່ໄດ້ມາບໍ່? ນ້ອງສາຍຫຼ້າຍັງຕິດ ວິດຄະລຳ ຢູ່ເຮືອນຜູ້ສາວ ວິດຄະລຳ ເມຍເພິ່ນ ວິດຄະລຳສາມມື້ບໍ່ຈັ່ງມາໄດ້? ບໍ່ ເພິ່ນວ່າວັນຄະລຳຍັງດອກ ເພິ່ນອັນຫາວຽກ ທາງເຮືອນແມ່ເຖົ້າເພິ່ນຈັດງານດອງ ດອງລູກສາວຂອງແມ່ເຖົ້າ. ເອົາແລ້ວ ກໍດຽວດອງລູກຊາຍເຈົ້າ. ອໍ ດອງລູກຊາຍຂອງແມ່ເຖົ້າເພິ່ນ ເພິ່ນເລີຍຢູ່ຊ່ວຍວຽກກ່ອນ. ມາອີກແລ້ວປີນີ້ ປະມານວັນຄານ. ປີກາຍນີ້ ມານ້ອຍ ນ້ອງຖ້ວຍທອງ. ໂອ້ຍ ນ້ອງຖ້ວຍທອງມັນ ຫຍອກກັນຊື່ນະ. ຫຍອກກັນຊື່ບໍ່? ທາງຜ່ານຂອງນ້ອງຖ້ວຍທອງ. ປີນີ້ນ້ອງຊາຍຫຼ້າ ໝໍຈ້ອຍເພິ່ນບໍ່ໄດ້ເດບາດນີ້. ໂອ້ ຊິຊອກແຖວດົງບາງແງວເດ້. ໃຜເດບາດນີ້ເນາະ. ເຫັນຢູ່ແລ້ວສອງຄົນ. ເອົາແຊວໆ ຢູ່ແຖວນີ້ຫວາ. ພາມາບ້ານດົງບາງແງວລະມື້ຊິເອົາຄົນເມືອນຳແດ່ເນາະ. ມາໜຶ່ງ. ເອົາ ໂອເຄເດີລຸງເດີ ຖ້າມີຈັ່ງໃດເຮົາກໍຊິໄປສະເໜີທາງຜູ້ຫຼັກຜູ້ໃຫຍ່ເພິ່ນຄືນ ວ່າປະມານນັ້ນປະມານນັ້ນຫັ້ນນະ. ແລ້ວກໍຄິດໄລ່ເລື່ອງອຸປະກອນແຫຼະເນາະພີ່ນ້ອງເນາະ. ອຸປະກອນນີ້ກໍຖືວ່າ ໂອ້ ເບິດຫຼາຍລ້ານເຕີບຢູ່ໄດ໋ ຄິດໄປຄິດມານີ້ກໍໄດ້. ເດີ 10 ຕັບກໍ 7,500. ອັນເດ ບັດປາຍມັນບັດນີ້ ຫ້າຕັບ ປາຍມັນຫ້າຕັບນະ ຕົກຢູ່ 11,000. ອັນເດ ຄ່າແຮ່ຄ່າຊາຍບັດນີ້ ສະເພາະໄມ້ສະຫຼານີ້ 7,000 ບາດ ໄມ້ 48 ນີ້ໄລ່ເປັນເທົ່າໃດ? ບ່າວໂອລິຊື້ 85 ຖ້າມັນບໍ່ຂຶ້ນໄດ໋ 10 ເທົ່າໃດກໍ 50. 50 ໂຕ. ໂອ້ ມັນໜັກເຕີບເວີຍ. ປູນອີກເນາະ ຄ່າສ້າງອີກ ໄລ່ຄ່າວໆປະມານ 60,000 ເນາະ 50,000 60,000. ແພງເຕີບເດ້ ແພງເຕີບ ແພງເຕີບ ຫຼາຍເຕີບ ແພງເຕີບ. ໄລ່ເນາະ ໄມ້ 18 ເສັ້ນໜຶ່ງ. ບ່າວສາລີ ຄູນໄມ້ 18 ໃຫ້ແດ່ນະ. 50 ເສັ້ນ. 50 ເສັ້ນ ຄູນ 85 ໄລ່ຄ່າວໆ ທີ່ລາຄາເກົ່າ. 50 ເສັ້ນ. ແມ່ນ ຄູນ 85. 85. ຕົກ 4 ລ້ານ 2 ແສນ. 4 ລ້ານກໍຕົກຢູ່ປະມານ 7,000. ມາໃສ່ໄມ້ສະຫຼາ 8 ລ້ານ. ມາໃສ່ໄມ້ສະຫຼາ 8 ລ້ານ. ໄມ້ສະຫຼາ 8 ລ້ານ. ລວມຄ່າວ ໆ ລວມຄ່າວໆເບິ່ງ 4 ໃສ່ 8 12 12 ໃສ່ 8 2 ໃສ່ 8 20 ເບິດແລ້ວພັນຫຼຽນ. 20 ລ້ານແລ້ວ. 20 ລ້ານແລ້ວ. ຊີມັງ ຊີມັງ ຄ່າຕ່ຳ ເອົາ ຊີມັງກະສອບໜຶ່ງ 90. 90. 10 ສອບ 9 ແສນ ລ້ານ ລ້ານໜຶ່ງ ຫຼາຍລ້ານໜຶ່ງ. ມັນບໍ່ກວ່າເດ້ ລ້ານໜຶ່ງ. 15 ສອບເນາະ. ເຈົ້າໄລ່ລ້ານໜຶ່ງ ມັນຕົກຢູ່ລ້ານ. ເບິ່ງ ໄລ່ເບິ່ງດູ ຊີມັງເກົ້າສອບ ຊີມັງສອບລະ 90 ສອບລະ 90 ອັນບວກ 15. 90 ບໍ່? ແມ່ນ 90 ຄູນ 15. ຄູນ 15. ຄູນ 15. ລ້ານ 3 ແສນບໍ່? ລ້ານ 3 ແສນ 50 ພັນ. ຕົກຢູ່ 21 ລ້ານ 21 ລ້ານແລ້ວ 21 ລ້ານປາຍແລ້ວແຫຼະ ຄ່າວໆ ຍັງບລັອກບັດນີ້ ຍັງບລັອກ ແລ້ວກໍຍັງແຮ່ຊາຍ ເອົາແຮ່ຊາຍໄລ່ແລ້ວຄ່າວ ລ້ານ 8 ລ້ານ 8 22 23 ແລ້ວ ປະມານ 24 ລ້ານ 25 ລ້ານໄປ ໄລ່ຄ່າວໆເນາະພີ່ນ້ອງ ປະມານ 25 ລ້ານ 25 ລ້ານເດີພີ່ນ້ອງ. ຮະ? ຍັງວົງກົບ. ເອີ ວົງກົບ ລືມ ວົງກົບບານ ປາດໂທ້ ວົງກົບອັນລະ 7 ແສນພຸ້ນ. ມາປະຕູອີກ. 7 ແສນກະ 2 7 14 26 ລ້ານແລ້ວ 26 ລ້ານ 26 ລ້ານ 4 ເອົ້າ ວົງກົບ ວົງກົບສອງ. ໂອ້ ວົງກົບສອງກະ ປາດໂທ້ 30 ກວ່າລ້ານ. 30 ກວ່າລ້ານ ໄລ່ຄ່າວໆ 32 ລ້ານພໍດີເລີຍ ທັງປັນປະຕູບົງຢ້ຽມມັນ. ທັງປະຕູເນາະ ປະຕູບົງຢ້ຽມອີກ. ເອົ້າ ນີ້ແຫຼະພີ່ນ້ອງເອີຍ ກະຖືວ່າໜັກເຕີບແລ້ວເນາະລຸງເນາະ. ພັນກວ່າຫຼຽນ. ພັນກວ່າຫຼຽນເນາະພີ່ນ້ອງເນາະ ລວມໆແລ້ວນີ້ ຖ້າວ່າສົມມຸດແລ້ວເບິດນີ້ ພັນກວ່າຫຼຽນ ຍັງບໍ່ໄດ້ໄລ່ຄ່າເອົາດິນເຂົ້າອີກນີ້. ໂອ້ຍ ແມ່ນວ່າມັນຢູ່ໃກ້ບ້ານຂ້ອຍນີ້ ຂ້ອຍຊ່ວຍຢູ່ ຂ້ອຍມີບ່ອນຂຸດ. ເຈົ້າຈະຂຸດເລີຍບໍ່ ຄັນຢູ່ບ້ານເຈົ້ານະ? ຮັບເລີຍເນາະ. ຮັບເລີຍ ໃຫ້ຢູ່. ອັນນີ້ມັນບໍ່ຈັກບ່ອນຂຸດແລ້ວ ດິນໝູ່ເນາະ ດິນໝູ່ເນາະ. ອັນນັ້ນພັດດິນເຈົ້າເບິດແຖວນັ້ນເນາະ. ພີ່ນ້ອງເອີຍ ປະມານຄ່າວໆ ເບິດພັນກວ່າຫຼຽນເດີພີ່ນ້ອງ ກະ 30 ປາຍລ້ານເນາະພີ່ນ້ອງເນາະ. ເພາະວ່າເຄື່ອງຂອງມັນແພງນະພີ່ນ້ອງ ເຄື່ອງຂອງມັນແພງ ເຮົາກໍຈຳເປັນຕ້ອງເຮັດຕາມນີ້ຫັ້ນນະ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ຖາມທາງລຸງແກ້ວເພິ່ນ ເພາະວ່າເພິ່ນນີ້ແຫຼະມາລົງມືອັນທຳຫ້ອງນ້ຳເນາະພີ່ນ້ອງ. ທຳຫ້ອງນ້ຳກໍຖືວ່າມື້ນີ້ໜ້າຈະໄດ້ເທຄານໄວ້ ບ່າວແອນກໍເລີຍນີ້ແຫຼະມາຖາມໂຕນີ້ຕໍ່ເນາະພີ່ນ້ອງເນາະ ເພື່ອວ່າໃຫ້ພໍ່ແມ່ພີ່ນ້ອງ FC ຮັບຮູ້ໄປນຳກັນ ຫຼືວ່າຮັບຊາບໄປນຳກັນ ແລະ ບ່າວແອນກໍຈະໄດ້ໄປແຈ້ງທາງຜູ້ຫຼັກຜູ້ໃຫຍ່ເພິ່ນ. ເອົາ ມາພີ່ນ້ອງແຕ້ນ້ອງບອຍ ມາພີ່ດູ ມາຟັງຂ່າວດູ. ມາຟັງຂ່າວຄ່າວໆດູ. ມາພີ່ ມາພີ່ ຊິແຈ້ງຂ່າວດີນີ້ນາ. ນັ້ນແຫຼະ ເມຍໃຊ້ແຫຼະ. ອັນນັ້ນແຫຼະ ຄົນມີລູກມີເຕົ້າເນາະ ມັນກະປົກກະຕິແຫຼະ ກະລ້າງຖ້ວຍລ້າງບ່ວງແຫຼະ. ດຽວຊິແຈ້ງທາງນ້ອງເພິ່ນຢູ່ພີ້ຊະ ມາພີ້. ມີແຫຼະເນາະ. ມາພີ້. ເອົາ ສະບາຍດີ FC ເພິ່ນກ່ອນນະ. ຫຼັງຈາກທີ່ອ້າຍໄດ້ຄຸຍກັບຊ່າງເມື່ອກີ້ນີ້ ເພິ່ນວ່າລວມໆເສັດສິ້ນທຸກຢ່າງທີ່ທຳໃນເຮືອນຄົວບ້ານນ້ອງແຕນີ້ ເບິດຢູ່ປະມານ 30 ກວ່າລ້ານ. 30 ກວ່າລ້ານ ຫຼາຍເຕີບບໍ່? ຫາໃຊ້ໄດ້ ບໍ່ມີ ບໍ່ມີແລ້ວເນາະ. ບໍ່ມີແລ້ວ ເບິດປັນຍາແລ້ວບໍ່? ປັນຍາແລ້ວ. ຕ້ອງໄປຄ້ອງກະປອມມາຂາຍ ເພື່ອໄດ້ເງິນໃນຈຳນວນ 30 ລ້ານ. ເບິດປີຊິໄດ້ຢູ່ບໍ່? ຖືວ່າແພງເຕີບ ໜັກເຕີບ. ຄືແບບຊື້ໄມ້ຊື້ຫຍັງເລີຍບໍ່? ຄືລວມນັ້ນເລີຍ ລວມທັງຊື້ໄມ້ ຄ່າສ້າງອຸປະກອນ ນີ້ແຫຼະ ລວມໆເບິດ. ຄ່າສ້າງເທົ່າໃດ? ຄ່າສ້າງນະ ທາງລຸງເພິ່ນວ່າ 12 ພັນ. ໄລ່ຄ່າວໆໄວ້ເດ້ ຍັງບໍ່ໄດ້ແນ່ໃຈເດ້. ນີ້ແຫຼະພີ່ນ້ອງເອີຍ ວ່າອັນນີ້ມັນໃຫຍ່ກວ່າ ກະໂຕນີ້ນະ ມັນຍາວໄປບໍ່ຊັ້ນ 4 ຄູນ 6 ແຕ່ອັນນີ້ 5 ຄູນ 6 ຫັ້ນນະ. ແຕ່ໂຕນີ້ມັນຊິໃຫຍ່ກວ່າແມັດໜຶ່ງ ນີ້ມັນໃຫຍ່ກວ່າແມັດໜຶ່ງ. 4 ຄູນ 5 ບໍ່ລຸງໂຕນີ້ນະ ຫຼື 5 ຄູນ 6? 4 ຄູນ 5 ບໍ່ ເຈົ້າແທກເບິ່ງ. ໄມ້ຊີລາ 4 ແມັດພໍດີເນາະ. ໄມ້ຊີລາເຮົາໄດ້ໂຕ. ອໍ ຂະໜາດໄລ່ຄ່າວໆໄດ້ນີ້ ຍັງບໍ່ຮູ້ວ່າຄົບຫຼືບໍ່ຄົບ. ຕົກໄປ 30 ປາຍລ້ານ. ສູງກວ່າເດ້. ແມ່ນ ຊ່ວງມັນຊິສູງກວ່າອັນເຮືອນໃຫຍ່ ເພາະວ່າແຕ່ພີ້ 2 ແມັດ 2 ແມັດ 60 2 ແມັດ 30 ນີ້ 2 ແມັດ 30 ບໍ່? 2 ແມັດ 30 ໂຕນີ້ 2 ແມັດ 50 ລື່ນກັນສາມແຜ່ນ. ແມ່ນ ລື່ນກັນໄປສາມແຜ່ນ ຄວາມສູງຂອງມັນ. ບໍ່ແມ່ນວ່າ ບໍ່ໄດ້ແທກທາງນັ້ນເດ້ ບໍ່ໄດ້ແທກທາງນີ້ນະ ແທກໃສ່ຂາ ແທກໃສ່ຂາກໍຍັງຮູ້ສຶກວ່າລື່ນແລ້ວ. ມາທາງນີ້ມັນສູງຂຶ້ນອີກເນາະ. ອັນນີ້ຍັງສູງອີກ. ໂດຍ ເອົາ ຖືວ່າແພງເຕີບ. ຫຍັງນະ ແພງເຕີບນະ ແພງເຕີບ. ຫຍັງແພງນະ? ລວມໆທັງເບິດນີ້ ຄ່າສ້າງລວມທັງເບິດນີ້ບໍ່? ຕົກຢູ່ເທົ່າໃດ? ຄ່າສ້າງຕ່າງຫາກ ຄ່າສ້າງຕ່າງຫາກ. ຄ່າສ້າງນີ້ເທົ່າໃດກໍ? ຄ່າສ້າງນີ້ 12,000 12,000 ເປັນວ່າ 8 ລ້ານ ລາຍເງິນກີບ 8 ລ້ານ ຖ້າເປັນກີບ ເງິນບາດນະ. ເວົ້າເງິນກີບສະບາຍໃຈ. ເວົ້າເງິນບາດຄືວ່າແພງແທ້ວ່າ. ລວມຄ່າສ້າງອຸປະກອນທັງເບິດໄລ່ຄ່າວໆ ຕົກຢູ່ປະມານ 30 ປາຍລ້ານ ໄລ່ຄ່າວໆ ກໍບໍ່ຮູ້ວ່າພໍຫຼືບໍ່ພໍເດ້ ເຮົາຄ່າວໆປະມານໄວ້ ປະມານໄວ້ເນາະ. ຖ້າທີ່ເຮົາໄລ່ເຫັນນະ ພໍ ຖ້າວ່າມັນເປະຕາມທີ່ເຮົາໄລ່ເນາະລຸງ ຖ້າເປະຕາມທີ່ເຮົາໄລ່ຫັ້ນນະ. ຍັງບໍ່ໄດ້ໄລ່ຄ່າກິນຄ່າຢູ່ບໍ່ຫະ? ຄ່າກິນຄ່າຢູ່ນີ້ເຮົາຕ້ອງໄປຖາມຜູ້ຫຼັກຜູ້ໃຫຍ່ພຸ້ນເດີ ໂຕນີ້ເດີ. ບໍ່ ຄັນໄລ່ຄ່າກິນຄ່າຢູ່ລວມພ້ອມກວ່າຫັ້ນເນາະ. ເຮົາກໍຕ້ອງໄປ ລືມປຶກສາເລື່ອງໂຕນີ້ແຫຼະ ຄ່າກິນຄ່າຢູ່ນີ້ ດຽວເຮົາໄປປຶກສາຜູ້ຫຼັກຜູ້ໃຫຍ່ເພິ່ນເດີ. ໂດຍ ເພິ່ນວ່າຈັ່ງໃດເຮົາກໍວ່າຈັ່ງນັ້ນເດ້. ແມ່ນ ຄືແຕ່ ກິນ ຄືເຄີຍກິນນັ້ນແຫຼະ. ແມ່ນໆ ເຄີຍກິນ ມີກະຊື້ມາສູ່ກັນກິນ. ແມ່ນ ມີເຮົາກໍຊື້ມາເນາະພີ່ນ້ອງເນາະ. ຄືເຂົາບໍ່ຈິດເດ້ ຊື້ມາສູ່ກັນກິນຄືມື້ນີ້ແຫຼະ. ແມ່ນໆ ແມ່ນ. ບັດມີກໍຊື້ໄດ້ ບັດບໍ່ມີກໍ ບໍ່ຊື້ກັນແມ່. ເຈົ້າຄືກັນ. ເອົາ ປະມານນີ້ແຫຼະເດີລຸງເດີ. ເອົາ ສະບາຍດີລຸງ. ສະບາຍດີ.